ມື້ນີ້ນຳສະເໜີວິທີການດາວໂຫຼດພາບຖ່າຍດາວທຽມ Sentinel 2 ເພື່ອມານຳໃຊ້ໃນວຽກງານຕາມຄວາມເໝາະສົມຂອງແຕ່ລະຄົນ. ຖ້າວ່າພາບຖ່າຍດາວທຽມສ່ວນຫຼາຍກໍຈະເນັ້ນທາງດ້ານວຽກງານປ່າໄມ້, ວຽກງານສິ່ງແວດລ້ອມ ແລ້ວກໍວຽກງານທີ່ດິນ, ແຕ່ມັນກໍສາມາດປະຍຸກໃຊ້ໄດ້ຫຼາຍໆໜ່ວຍງານ. ຈາກນັ້ນກໍຂຶ້ນກັບຄວາມເໝາະສົມຂອງແຕ່ລະອົງກອນ. ອັນດັບແລກ ວິທີການດາວໂຫຼດກໍຄື ໜຶ່ງ ຄອມເຮົາຕ້ອງເຊື່ອມຕໍ່ອິນເຕີເນັດ. ເຊິ່ງວິທີການດາວໂຫຼດ ອາດຈະໃຊ້ໂປຣແກຣມຊ່ວຍໃນການດາວໂຫຼດ ຄືໂປຣແກຣມ IDM, ແຕ່ຖ້າບໍ່ມີກໍບໍ່ເປັນຫຍັງ, ໃຊ້ໂປຣແກຣມທີ່ຈາກເວັບບຣາວເຊີເລີຍ. ໃນວິດີໂອສາທິດນີ້ຈະໃຊ້ໂປຣແກຣມ Google Chrome, Google Chrome. ວິທີການໃນການດາວໂຫຼດນັ້ນຂອງແຕ່ລະຄົນຈະແຕກຕ່າງກັນ, ແຕ່ວ່າຢູ່ໃນວິດີໂອນີ້ຈະແນະນຳ ກໍຄື ໜຶ່ງ ອັນດັບແລກຄືໃຫ້ເຂົ້າເວັບໄຊ Google, ອາດຈະເປັນ google.com ຫຼື google.co.th ກໍໄດ້ ທີ່ເປັນຂອງໄທ. ຈາກນັ້ນມາກໍພິມໃສ່ວ່າ ໃສ່ Sentinel, Sentinel 2 ມັນຈະຂຶ້ນມາ, ເຮົາຂຽນແນວນີ້ SENT ມັນກໍອອກມາ ຂຽນ ກົດເອົາໂຕນີ້ເນາະ Sentinel 2 ແລ້ວມາເລືອກເອົາໂຕທີ່ປາກົດເຫັນຢູ່ນີ້ ອັນດັບແລກເລີຍ Open Access Hub ນີ້ ຕິກເຂົ້າບາດໜຶ່ງ ຫຼືວ່າດັບເບິນຄລິກກໍໄດ້ ມັນຈະຂຶ້ນມາແນວນີ້ເນາະ ແລ້ວເລື່ອນລົງມາຕິກໃສ່ນີ້ Open Hub ນີ້ ຫຼັງຈາກນັ້ນໂປຣແກຣມມັນຈະລິງເຂົ້າໄປຫາໜ້າເວັບໃຫ້ດາວໂຫຼດ. ສິ່ງທີ່ສຳຄັນທີ່ສຸດໃນການທີ່ຈະດາວໂຫຼດນະ ນັ້ນມັນກໍຄື ເຮົາຕ້ອງມີ account ມັນ account ຫຼືວ່າເປັນ member ມັນຢູ່ໃນຫັ້ນເນາະ ກໍຄືເຮົາ ຖ້າໃຜບໍ່ທັນມີ member ຫຼືວ່າບໍ່ທັນສະໝັກຊະ ເວົ້າງ່າຍໆກໍຄືເຮົາຕ້ອງສະໝັກນຳໃຊ້ ແຕ່ຖ້າຜູ້ໃດບໍ່ມີກໍຕ້ອງໄດ້ໄປສະໝັກກ່ອນ ໂດຍການ ມັນຈະຂຽນ sign up ນີ້ກໍຄືໄປສະໝັກ ສະໝັກກໍຕ້ອງມີອີເມວໄປສະໝັກ ແລ້ວກໍມັນກໍ ຕົວຢ່າງ ກົດເຂົ້າ sign up ກໍນີ້ກໍຈະມີຊື່ ນາມສະກຸນ username ທີ່ເຮົາຕ້ອງການໃຊ້ກໍຄື ເປັນ username ກໍຄືຊື່ທີ່ເຮົາຕ້ອງການໃຊ້ ກໍຈະມີ password ກໍຕ້ອງມີຕົວພິມໃຫຍ່ ຕົວພິມນ້ອຍ ແລ້ວກໍຕົວເລກປະສົມກັນ ຢ່າງໜ້ອຍຕ້ອງແປດເກົ້າໂຕ ຫຼື 10 ໂຕ. ອີເມວເດ້ ອີເມວ ແລ້ວກະອີເມວ ໃສ່ອີເມວໃນຫ້ອງນີ້ກັບຫ້ອງນີ້ມັນໃຊ້ຄືກັນ ແລ້ວກະເລືອກວ່າເຮົາຊິໃສ່ເອົາໄປດ້ານໃດ ສ່ວນຫຼາຍກະເລືອກຕາມໜ້າວຽກເຮົາແຫຼະ ໃສ່ຄົ້ນຄວ້າ ແລ້ວກະໃສ່ທີ່ດິນບໍ ໃສ່ Engineering ຫຼືວ່າອີ່ຫຍັງກໍໄດ້ເນາະ ສ່ວນຫຼາຍມັນຖາມຊື່ໆດອກ ແລ້ວກໍກົດ register ໄປ ແລ້ວກໍຈັ່ງເຂົ້າໄປຢືນຢັນຕາມອີເມວທີ່ມັນສົ່ງມາ. ອັນກໍລະນີໃນຜູ້ບໍ່ມີ ບັດນີ້ຄືຂ້ອຍມີເນາະ ລັອກອິນເຂົ້າໄປ ແລ້ວກໍຕົກລົງ. ຫຼັງຈາກເຮົາກົດລັອກອິນນີ້ ມັນຈະຂຶ້ນມາ ມີອີເມວຂ້ອຍ ແລ້ວກະມີ username ກັບ password ນະ ຕາມນັ້ນເນາະ username ກັບ password ກໍເອົາໄປສະໝັກເອົາ ມັນຈະຂຶ້ນມານີ້ ອັນຊື່ສົມຊາຍນີ້ແມ່ນ username ມັນ ສ່ວນອັນອີເມວກໍຄືເຮົາໃຊ້ອີເມວໃນການສະໝັກຫັ້ນ. ກະລະຫັດກໍມັນຕາມທີ່ເຮົາຕັ້ງ. ຫຼັງຈາກເຮົາລັອກອິນເຂົ້າມາເນາະ ຄືເຮົາໄດ້ສະໝັກແລ້ວ ປົກກະຕິເຮົາເຂົ້າມາໜ້າຕ່າງນີ້ ກໍຕ້ອງກົດລັອກອິນ ແລ້ວກໍພິມ username ກັບ password ນີ້ໃສ່ ແລ້ວມັນກໍຈະເຂົ້າ ຖ້າເຂົ້າມາລັອກອິນແນວນີ້ໄດ້ ກໍຖືວ່າເຮົາ ດຽວນີ້ເຮົາລັອກອິນເຂົ້າມາໃນລະບົບມັນແລ້ວ. ອັນດັບແລກໃຫ້ເຮົາຕູດມາ ຕູດມາຫາປະເທດລາວ. ພາບຖ່າຍດາວທຽມ Sentinel ມັນຖ່າຍໄດ້ທົ່ວໂລກ ແລ້ວກະຂໍ້ດີມັນຄືມັນຈະສາມາດຖ່າຍຍ້ອນຫຼັງ. ຍ້ອນຫຼັງໃນທີ່ນີ້ກໍຄືຖ່າຍຍ້ອນກັບຈາກມື້ທີ່ເຮົາດາວໂຫຼດ ກໍຄືມື້ນີ້ວັນທີ 25 ມັນອາດຈະຍ້ອນຫຼັງໄປປະມານມື້ວັນທີ 16 17. ເວົ້າງ່າຍກໍຄືມັນຈະ 7 ມື້ ມັນຈະກັບມາຖ່າຍພື້ນທີ່ເກົ່າ. ແຕ່ທັງນີ້ທັງນັ້ນ ເວລາເຮົາດາວໂຫຼດ ເຮົາກໍ ມື້ທີ່ມັນໝູນວຽນມາຖ່າຍໃນເຂດທີ່ເຮົາຕ້ອງການ ກໍຕ້ອງເບິ່ງສະພາບອາກາດພ້ອມ. ຖ້າວ່າສະພາບອາກາດມັນມີຟ້າລົມ ມັນມີຝົນຕົກ ມີເມກບັງ ມັນກໍຈະເຮັດໃຫ້ບໍ່ເຫັນພາບ. ໃນຕົວຢ່າງນີ້ຈະໂຫຼດເຂດບໍລິເວນນີ້ຊະ. ອັນດັບແລກເຮົາກໍຕ້ອງເບິ່ງພື້ນທີ່ນີ້ໃຫ້ອອກ. ອັນນີ້ເຂດເມືອງປາກຊັນ ບໍລິຄັນ ມັນກໍຈະເປັນຊື່ບ້ານ. ນີ້ຈະມາດາວໂຫຼດແຖວນີ້ ເມືອງປາກກະດິງ ເຂື່ອນນ້ຳກະດິງນີ້. ຫຼັງຈາກເຮົາເລື່ອນມາຫາຈຸດທີ່ເຮົາຕ້ອງການແລ້ວ ເຮົາຕ້ອງກຳນົດພື້ນທີ່ເປັນຂອບເຂດໃຫ້ມັນຮູ້ ໂດຍວິທີການແມ່ນຄລິກເມົາຂວາບາດໜຶ່ງ ເລື່ອນເມົາມາ ຄລິກເມົາຂວາອີກບາດໜຶ່ງ ເລື່ອນເມົາມາອີກ ຄລິກຂວາອີກບາດໜຶ່ງ ແລ້ວກະດັບເບິນຄລິກເພື່ອໃຫ້ມັນສຸດ ກໍຄືດັບເບິນຄລິກເມົາຂວາ ມັນຈະໄດ້ຮູບມາຮ່າງມາແນວນີ້ ຢູ່ຂອບເຂດ. ແຕ່ວ່າເວລາພາບຖ່າຍມາ ມັນຈະກິນບໍລິເວນກວ້າງໆ ແຕ່ວ່າເຮົາກຳນົດໃຫ້ມັນຮູ້ພື້ນທີ່ທີ່ເຮົາຕ້ອງການ. ຫຼັງຈາກໄດ້ມາ ເຂົ້າມານີ້ ສຳຄັນຄືເຂົ້າມາໂຕບ່ອນການຕັ້ງຄ່າ ເດັ່ງຂຶ້ນມາ ໃນຊ່ອງ Sort by ນີ້ ໃຫ້ເລືອກເອົາ Sensing Date ຫຼືວ່າຕາມວັນທີໃນການຖ່າຍ. ໃນຊ່ອງໂຕນີ້ແມ່ນບໍ່ໄດ້ເລືອກຫຍັງ ມີແຕ່ເລືອກໂຕນີ້ ສາສ່ວນຕົວຂ້ອຍ ແຕ່ສຳລັບຄົນອື່ນບໍ່ຮູ້ວ່າເຂົາເລືອກກັນແບບໃດ. ນີ້ ໃຫ້ມາເລືອກຕິກບັອກໃນຊ່ອງ Sentinel 2 ແລ້ວກໍມາເລືອກ Sentinel 2A ແລ້ວກໍມາເລືອກ Sentinel 2A. ທີ່ຈິງກໍບໍ່ຊ່າງອະທິບາຍເນາະ ແຕ່ເທົ່າທີ່ໃຊ້ມາ ຈະເລືອກເອົາ Sentinel 2A ເລືອກ Sentinel 2A ຫຼັງຈາກນັ້ນກໍກົດຕົວນີ້ ປຸ່ມຄົ້ນຫາ ຫຼືວ່າເຊບກ່ອນໄວ້ກໍໄດ້ ເຊບການຕັ້ງຄ່າຂອງເຮົາ ແລ້ວກໍຄົ້ນຫາ. ຖ້າເນັດໃຜແຮງນີ້ຈະໃຊ້ເວລາໃນການກົດໆນີ້ໄວ. ຫຼັງຈາກມັນເດ້ງຂຶ້ນມາແນວນີ້ນີ້ ເຮົາຈະເຫັນກິ້ງລູກສອນເມົານີ້ ຕ້ອງມາສັງເກດຢ່າງນີ້ນີ້ ເບິ່ງພາບ ເຮົາກົດພາບນີ້ ມັນຮຸ່ງຢູ່ຮູບສີ່ແຈນີ້ ຫຼືເຮົາສັງເກດພາບກໍໄດ້ ພາບເຈີຍໆນີ້ກໍສະແດງເຖິງພາບຕົວນີ້ ນີ້ ສີຂາວໆນີ້ໝາຍເຖິງຂີ້ເຝື້ອ. ມານີ້ຈຸດສັງເກດອີກຢ່າງໜຶ່ງ ໃຫ້ສັງເກດແນວນີ້ເນາະ ມັນຈະຂຶ້ນມາເດ້ Sentinel 2A ເປັນເຊັນເຊີ 2A ນີ້ ຕ້ອງເບິ່ງນີ້ວັນເດືອນປີວ່າແມ່ນວັນເດືອນປີໃດ. ໂຕນີ້ປີ 2022 ເດືອນ 12 ວັນທີ 24 ນີ້ ອັນນີ້ໝາຍເຖິງວັນເດືອນປີ. ບາດນີ້ເບິ່ງສະພາບ ເຮົາຕ້ອງການເຂດຂອງເຮົາຄືຮູບຕົວນີ້ ມັນຕ້ອງຕົກຢູ່ໃນຕົວນີ້ ໂຕນີ້ ເຫັນບໍ່? ເຮົາເລື່ອນເມົາມາ ເຮົາເລື່ອນມາຮູບໂຕສີ່ແຈນີ້ ມັນກໍຄືເວີງນີ້ ມັນຈະຕົກຢູ່ໃນພື້ນທີ່ຂອງເຮົາ. ສະນັ້ນເຮົາກໍເລື່ອນມາຫາພື້ນ ມື້ທີ່ມັນແຈ້ງ ເຂດແຖວນີ້ ສັງເກດວ່າບໍລິເວນເຟືອແຖວນີ້ ມັນຈະກິນບໍລິເວນນີ້ ແ ຕ່ເຂດທີ່ເຮົາຕ້ອງການຄືບໍລິເວນນີ້ ເຄິ່ງໜຶ່ງຂອງສັດສ່ວນມານີ້ນະ ຖືວ່າບໍລິເວນນີ້ແຈ້ງ. ພາບຖ່າຍກໍຊິຕົກຢູ່ໃນວັນທີ ເດືອນ 12 ວັນທີ 4. ຍິ່ງເຮົາຊູມໆລົງໄປ ພາບ ເບິ່ງຕາມວັນທີ ພາບມັນຈະລຽນຕັ້ງແຕ່ທາງເທິງລົງຫາລຸ່ມ ຄືມື້ທີ່ມັນຖ່າຍໃກ້ຄຽງທີ່ສຸດ ນະ ປັດຈຸບັນ ກໍຄືວັນທີທີ່ມັນຖ່າຍໃໝ່ລ່າສຸດ ບໍລິເວນທີ່ເຮົາເລືອກນີ້. ຕົວຢ່າງຈະເລືອກຄືຕົວນີ້ນະ ຕາມເບິ່ງຮູບນະ ຈະເອົາ ແລ້ວກໍກົດປຸ່ມຕົວນີ້ ຮູບຕານີ້ ເພື່ອເບິ່ງ ຫຼືກົດດາວໂຫຼດເລີຍກໍໄດ້ ແຕ່ສ່ວນຫຼາຍສ່ວນຕົວຈະກົດຮູບຕາເພື່ອໄປພຣີວິວເບິ່ງພື້ນທີ່ ແລ້ວກໍເບິ່ງຄວາມຈຳ ເບິ່ງວັນທີເດ້ ມັນຈະຂຶ້ນມາ. ດຽວເຮົາເບິ່ງຢູ່ນີ້ ເຮົາຕິກເມົາໃສ່ຂຶ້ນມານີ້ ມັນກໍຈະເຫັນເດ້ ອັນນີ້ເຂດເຂື່ອນນ້ຳກະດິງ ເຂດແຖວເມືອງວຽງທອງ ແຖວອ່າງນ້ຳຍວງ ແຖວເມືອງຄູນຄຳ ແຖວພູໄຮ ພູຜາມ່ານ ຈະຄ່ອນຂ້າງເຫັນ ນີ້ ບໍລິເວນທີ່ເຮົາຕ້ອງການ. ແຕ່ແຖວນີ້ເຂດເມືອງໄຊຈຸມພອນ ມັນຈະມີເຟື້ອ ຖືວ່າບໍ່ເຫັນນະ ເຮົາກະຖືວ່າເຂດທີ່ເຮົາຕ້ອງການ ທີ່ເຮົາເລືອກຢູ່ນີ້ ກັບບ່ອນນີ້ມັນມີ ຖືວ່າສາມາດດາວໂຫຼດໄດ້. ເນຍ ຂະໜາດໄຟລ໌ຈະມີຄວາມໃຫຍ່ຢູ່ຈິກໜຶ່ງເນາະ ເຊິ່ງເຮົາດາວໂຫຼດມາ ຂໍ້ມູນພາບມັນຊິມາເຕັມທັງຄວາມລະອຽດ 10 ແມັດ 20 ແມັດ ຫຼືວ່າ 30 ແມັດກັບ 60 ແມັດນີ້ແຫຼະ ມັນຈະມາເຕັມ ແລ້ວເຮົາຈະໄປເລືອກເອົາຕອນເຮົາລວມແບນ ຕາມແບນທີ່ເຮົາຕ້ອງການວ່າຈະລວມແບນແບບໃດ. ເຮົາດາວໂຫຼດມາເລີຍ ມັນຈະໄດ້ມາທັງໝົດ ກໍຄືກົດນີ້ ນີ້ ມັນຂຽນວ່າດາວໂຫຼດໂປຣດັກ ເຮົາກໍກົດ. ຫຼັງຈາກກົດດາວໂຫຼດເດ້ ມັນຈະເດັ້ງຂຶ້ນມາວ່າຕ້ອງການເຊບໄວ້ໃສ. ເຂົາຈະເຊບໄວ້ຢູ່ເດັສທັອບ ຫຼືວ່າເຊບໃສ່ຊ່ອງ D ຊ່ອງຫຍັງກໍໄດ້. ເຂົາຈະເຊບໄວ້ຢູ່ໜ້າຈໍ. ຫຼັງຈາກເຮົາໂຫຼດສຳເລັດແລ້ວ ເຮົາຈັ່ງກັອບໄປໄວ້ຊ່ອງ D ບໍ່ ຊ່ອງ C ຫຼືຊ່ອງເກັບຂໍ້ມູນອີ່ຫຍັງຕ່າງໆໄວ້ກໍໄດ້. ກົດເຊບ ມັນຈະແລ່ນ. ແຕ່ຖ້າໃຜໃຊ້ໂປຣແກຣມຊ່ວຍດາວໂຫຼດ ຄືໂປຣແກຣມຕົວນີ້ ມັນກະຈະໄວຂຶ້ນ. ຫຼືຕົວຢ່າງ ເມື່ອຂ້ອຍຈະເອົາໂປຣແກຣມນີ້ມາຊ່ວຍ ມັນຈະດາວໂຫຼດນີ້ ຄລິກຂວາ ຄັດລອກລິງທີ່ຢູ່ຂອງມັນນີ້ ແລ້ວມາເປີດໂປຣແກຣມ IDM ນີ້ຂຶ້ນມາເພື່ອຊ່ວຍເບິ່ງ. ມັນຈະບໍ່ໄດ້ນະ ມັນຈະບໍ່ເດັ້ງຂຶ້ນມາດາວໂຫຼດໃຫ້. ມັນກໍບໍ່ໄດ້ລື່ນກັນພໍເທົ່າໃດນະ ກໍໄວຢູ່. ຖືວ່າຂັ້ນຕອນນີ້ກໍຄືອິນເຕີເນັດໃຜແຮງກໍແລ້ວໄວ ກໍຕາມນັ້ນ. ຢູ່ໃນນີ້ໂປຣແກຣມ ໃຊ້ໂປຣແກຣມທີ່ມາກັບ Chrome ກໍຄືໃຊ້ເວລາຢູ່ 2 ຊົ່ວໂມງ ເພາະເນັດມັນຊ້າເນາະ. ກໍຕາມນີ້ເນາະ ສຳລັບການດາວໂຫຼດພາບຖ່າຍດາວທຽມເພື່ອມານຳໃຊ້. ດຽວຫຼັງຈາກໄດ້ພາບຖ່າຍດາວທຽມດາວໂຫຼດສຳເລັດມາແລ້ວ ແລ້ວຈະແນະນຳວິທີການນຳໃຊ້. ອັນນີ້ແມ່ນວິທີການດາວໂຫຼດພາບຖ່າຍດາວທຽມແບບທີ່ເປັນອັນເຮົາດາວໂຫຼດຈາກເຊີເວີຂອງຜູ້ຜະລິດ. ແຕ່ມັນຍັງມີອີກວິທີການໜຶ່ງ ຄືການເບິ່ງພາບຖ່າຍ ແຕ່ເຮົາບໍ່ຕ້ອງການອັນດາວໂຫຼດມາກໍໄດ້. ແຕ່ວ່າສຳຄັນ ຖ້າເຮົາເປັນວຽກງານແຜນທີ່ ເຮົາກໍຕ້ອງດາວໂຫຼດມາ. ເຊິ່ງວິທີການດາວໂຫຼດນີ້ແມ່ນເປັນພຽງໜຶ່ງວິທີ. ບາງຄົນອາດຈະໃຊ້ວິທີການຕ່າງ ຫຼືບາງຄົນອາດຈະໃຊ້ຫຼາຍໆວິທີ, ແຕ່ທີ່ຈິງມັນກະມີຜົນລັບອັນດຽວກັນ ຄືໄດ້ພາບຖ່າຍໃນເຂດພື້ນທີ່ທີ່ເຮົາຕ້ອງການນັ້ນມາເທົ່ານັ້ນ. ນີ້ມັນສາທິດເປັນຕົວຢ່າງເພື່ອເປັນແນວທາງ. ຫຼືແນະນຳອີກຢ່າງໜຶ່ງ, ຖ້າບໍ່ຕ້ອງການດາວໂຫຼດມາທັງໝົດ, ເຮົາຕ້ອງການແຕ່ສະເພາະແບນໃດແບນໜຶ່ງ, ເຮົາກໍເປີດເຂົ້າມາໂຕອັນ ຕົວນີ້ ໂຟນເດີຕົວທີສາມ ດັບເບິນຄລິກເຂົ້າໄປ ນີ້ ມັນຈະຂຶ້ນມາ ດັບເບິນຄລິກເຂົ້າໄປອີກ ຕົວນີ້ ໃຫ້ເລືອກເອົາອັນ IMG ກໍຄືຕົວຫຍໍ້ Image Data ນີ້ ຫຼືວ່າ Data ນີ້ ດັບເບິນຄລິກເຂົ້າໄປ ນີ້ ມັນຈະຂຶ້ນມາ R10M ກໍຄື Resolution 10 ແມັດ Resolution 20 ກັບ Resolution ພາບທີ່ມີຄວາມລະອຽດກໍຄືຢູ່ໃນ ທີ່ເຮົານຳໃຊ້ຢູ່ໃນ Resolution 10 ນີ້ ກໍຄືຄວາມລະອຽດ 10 ແມັດ. ໃຫ້ເລື່ອນມາເລືອກເອົາໄຟລ໌ທີ່ລົງທ້າຍດ້ວຍ ນີ້ ໄຟລ໌ທີ່ລົງທ້າຍດ້ວຍ TICM ກໍຄື ໂຕນີ້ກໍຄືເປັນພາບທີ່ເຂົາລວມແບນມາໃຫ້ແລ້ວ. ລວມແບນກໍຄືການປະສົມສີເປັນສີທຳມະຊາດມາໃຫ້ ໂດຍທີ່ເຮົາເອົາມາໃຊ້ໃນໂປຣແກຣມໃນການເປັນແບັກກຣາວ ຫຼືວ່າອັບເດດເສັ້ນທາງອີ່ຫຍັງຕ່າງໆ ໂດຍອີງໃສ່ພາບຖ່າຍ. ແຕ່ວ່າເວລາຖ້າເຮົາຈະເອົາມານຳໃຊ້ໃນການ Image Classification ກໍຄືວິທີການແປພາບຖ່າຍ ມັນຈະບໍ່ໄດ້ ຖ້າໃຊ້ພາບນີ້ ຕ້ອງເອົາພາບທີ່ເກີດຈາກການລວມແບນພຸ້ນ. ຖ້າຕ້ອງການດາວໂຫຼດເພື່ອເອົາໄປນຳໃຊ້ແບບທີ່ວ່ານີ້ນະ ກໍຄືຕິກເຂົ້ານີ້ເດ້ ເຮົາເລືອກຕົວນີ້ ຄືພາບທີ່ລົງທ້າຍດ້ວຍ TIC ດາວໂຫຼດ. ມັນຈະມີຄວາມຂະໜາດໄຟລ໌ນ້ອຍເນາະ ເຮົາດາວໂຫຼດມາ ພາບມັນຈະຖືກກັບລະບົບພິກັດຢູ່ໃນໂປຣແກຣມ ArcMap ເລີຍ. ອັນນີ້ວ່າຢູ່ໃນໂປຣແກຣມ ArcGIS ຫຼືໂປຣແກຣມອື່ນໆນະ ໝາຍຄວາມວ່າພາບມັນຈະ reference ມາໃຫ້ ໂດຍເປັນຄ່າພິກັດເປັນ WGS 84 ມາໃຫ້ ຫຼືວ່າລະບົບ UTM ຫັ້ນລະ. ກະເຊບ ເຮົາຈະເຊບໄວ້ໜ້າຈໍຄືເກົ່າ ເຊບເອົາທັງສອງໃຫ້ເບິ່ງເລີຍ. ນີ້ແຮ່ງກິນເວລາແດ່ ໂຕນີ້ລົ້ມເຫຼວຊ້ຳ ລົ້ມເຫຼວກໍຍ້ອນວ່າມັນເນັດຊ້າ ມັນເລີຍຕັດໆໆຢູ່ຕະຫຼອດນະ. ຖ້າມັນລົ້ມເຫຼວ ມັນກະ ເຮົາຈະກົດຕໍ່ເນື່ອງໄປ ຖ້າໃຜເນັດໄວນີ້ມັນຈວດໆໆໄປມື້ດຽວ. ນີ້ ດຽວນີ້ກໍດາວໂຫຼດປະມານນັ້ນ ສຳລັບການດາວໂຫຼດມາທັງໝົດ ຫຼືໂຫຼດສະເພາະໄຟລ໌ທີ່ປະສົມສີໃຫ້ແລ້ວ ກະປະມານນີ້. ສຳລັບວິດີໂອນີ້ນະ ວິດີໂອໜ້າຈະນຳສະເໜີຕໍ່ວິທີການແຕກໄຟລ໌ອອກມາ ແລ້ວເອົາເຂົ້າມານຳໃຊ້ໃນໂປຣແກຣມ ແລະກະການແປແບບພື້ນຖານ. ສຳລັບວິດີໂອນີ້ແມ່ນສິ້ນສຸດພຽງເທົ່ານີ້.